ໝໍລຳວົງໃຫຍ່ເມືອງອຸດອນຕ້ອງສັ່ນສະເທືອນ ເມື່ອມີຄົນໂພສທວງຖາມເງິນຄ່າຈ້າງ, ຄ່າສັ່ງໃຫ້ຕັດຊຸດ, ຕັດຫົວ, ຕັດໝວກ ໄປໃສ່ໂຊໃຫ້ກັບແດນເຊີ ຕັ້ງແຕ່ປີ 68 ມາຕອນນີ້ຍັງບໍ່ໄດ້ເງິນ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານຈາກຟາກຝັ່ງເພຈເພຈໜຶ່ງ ທີ່ກ່ຽວຂ້ອງກັບໝໍລຳແຫ່ງເມືອງອຸດອນ. ທ່ານຜູ້ຊົມ, ຢູ່ເມືອງອຸດອນນີ້ ຕາມທີ່ຂ້ອຍຮູ້ ມີບໍ່ກີ່ວົງ ທ່ານຜູ້ຊົມ, ແຕ່ຖ້າເປັນວົງດັງໆນີ້ ຖ້າຂ້ອຍຈຳບໍ່ຜິດ ມີສອງວົງໃຫຍ່, ແຕ່ຈະເປັນວົງໃດນັ້ນ ຂ້ອຍບໍ່ຮັບຊາບອີ່ຫຼີ. ເລື່ອງລາວມັນເປັນໄປເປັນມາ ຄືຂ້ອຍຂໍເກີ່ນກ່ອນກໍແລ້ວກັນ ທ່ານຜູ້ຊົມ. ມີເພຈເພຈໜຶ່ງທີ່ເຂົາເຈົ້າມາຕີຂ່າວ ບອກວ່າໝໍລຳໃຫຍ່ເມືອງອຸດອນ ຕິດຄ່າຈ້າງໃຫ້ເຂົາເຈົ້າທຳເຄື່ອງໂຊ. ເວົ້າງ່າຍໆກໍຄືວົງໝໍລຳທຸກວົງ ເວລາທີ່ປິດລະດູການໄປ ຄືລະດູການນີ້ແຫຼະ ຄືຊ່ວງນີ້ແຫຼະ ກໍຈະໄດ້ສອດສ່ອງຫາບຸກຄົນທີ່ມີຄວາມສາມາດທີ່ຈະມາອອກແບບທຳຊຸດໂຊ, ບໍ່ວ່າຈະເປັນເສື້ອຜ້າໜ້າຜົມ, ແມ້ກະທັ່ງໝວກ, ແມ້ກະທັ່ງຂົນນົກ, ກໍຈະຕ້ອງໄດ້ຫາຄົນທີ່ກ່ຽວຂ້ອງ ຜູ້ທີ່ເຮັດເປັນນັ້ນ ເປັນຜູ້ມາເຮັດ, ແລ້ວກໍມີການຈ່າຍເງິນຈ້າງໄປໃຫ້ເຂົາເຮັດ. ຫຼາຍວົງກໍປະສົບຜົນສຳເລັດ, ແຕ່ວ່າມີວົງໜຶ່ງຢູ່ທີ່ເມືອງອຸດອນ ເຂົາວ່ານະ ໄດ້ໄປຈັດໄປຈ້າງນາຍໜ້າຄົນໜຶ່ງເນາະ. ທີແລກວົງໝໍລຳກໍບໍ່ຮູ້ວ່ານີ້ເປັນນາຍໜ້າ, ກໍຄິດວ່າຄົນຄົນນີ້ເຂົາໜ້າຈະລົງມືທຳດ້ວຍຕົນເອງ. ແຕ່ຄົນຄົນນີ້ສະຫຼາດບໍ່ທຳ, ຮັບເອົາເງິນມາ, ຮັບເອົາງານມາ, ແລ້ວກໍໄປຈ້າງຮ້ານອື່ນມາເຮັດໃຫ້. ໄປຈ້າງຕໍ່ນະ, ຄວາມໝາຍຄືລາວເປັນນາຍໜ້າ ຈ້າງຕໍ່. ບາດນີ້ຈ້າງຕໍ່ແລ້ວ, ທາງຮ້ານເຂົາເຈົ້າເຮັດສຳເລັດເສັດສິ້ນແລ້ວ, ຮອດເວລາທີ່ຈະຈ່າຍເງິນກັນໄດ໋, ໄປສົ່ງມອບເນາະ, ໄປສົ່ງມອບຮຽບຮ້ອຍແລ້ວ, ກັບບໍ່ໄດ້ເງິນ, ກັບບໍ່ໄດ້ເງິນບາດນີ້. ບາດນີ້ທາງຮ້ານເຂົາກະຈີ້ຖາມທາງວົງໄດ໋, ຈີ້ຖາມທາງວົງ, ວົງກໍບອກວ່າຂ້ອຍຈ່າຍເງິນໃຫ້ຄົນຄົນນັ້ນຮຽບຮ້ອຍແລ້ວ ແລະ ຂ້ອຍກໍບໍ່ຮັບຮູ້ວ່າລາວໄປຈ້າງເຈົ້າຕື່ມ, ເພາະຂ້ອຍຮັບຮູ້ຄືຂ້ອຍຈ້າງລາວ, ຂ້ອຍກໍຄິດວ່າລາວຈະລົງມືເຮັດດ້ວຍຕົນເອງ, ບໍ່ຄິດວ່າລາວມາຈ້າງເຈົ້າຕໍ່. ອັນນີ້ທາງວົງບໍ່ຮັບຮູ້, ທາງວົງກໍເລີຍບໍ່ຈ່າຍເງິນໃຫ້, ເພາະວ່າວົງຈ່າຍເງິນໃຫ້ນາຍໜ້າໄປຄົບແລ້ວເດ້. ຮ້ານຕ້ອງໄດ້ໄປນຳຫານາຍໜ້າຄົນນັ້ນ. ເຫດການກໍຄືມັນເກີດຂຶ້ນຄ່າວໆແບບນີ້ແຫຼະ ທ່ານຜູ້ຊົມ. ດຽວຂ້ອຍຈະໄປອ່ານຕາມເພຈເພຈໜຶ່ງທີ່ອອກມາເຄື່ອນໄຫວເດີ ທ່ານຜູ້ຊົມເນາະ. ເພຈນີ້ເພິ່ນອອກມາເຄື່ອນໄຫວວ່າ ເລື່ອງມັນມີຢູ່ວ່າ ໝໍລຳທາງເມືອງອຸດອນ ໄດ້ວ່າຈ້າງຄູສອນເຕັ້ນຊື່ດັງມາທຳໂຊ ພ້ອມອອບຊັນຮັບທຳຫົວ ແລະ ຊຸດບາງສ່ວນ. ຈາກນັ້ນຄູຄົນດັ່ງກ່າວໄດ້ໄປວ່າຈ້າງຊ່າງທຳຫົວຕໍ່ອີກຊ່ວງໜຶ່ງ ບໍ່ກ່ຽວຂ້ອງກັບວົງ. ຈົນເຖິງກຳນົດນັດຊຳລະເງິນ, ຄູທ່ານນັ້ນກໍຜິດນັດເລື່ອນຜ່ອນຜັນໄປຕິກໆ, ອ້າງວ່າທາງວົງຍັງບໍ່ທັນຈ່າຍເງິນ. ອັນນີ້ຄູສອນເຕັ້ນອ້າງວ່າວົງບໍ່ທັນຈ່າຍເງິນເນາະ. ສ່ວນທາງວົງແຈ້ງວ່າໄດ້ຈ່າຍເງິນຄ່າສອນ, ຄ່າຫົວ, ຄ່າຊຸດ, ຄ່ານູ້ນນີ້ນັ້ນ ໃຫ້ຄູສອນເຕັ້ນຄົບຖ້ວນໝົດແລ້ວ. ເອົາແລ້ວ ບັດນີ້ຊິເຊື່ອໃຜດີ? ຈ່າຍແບບບວກຄ່ານາຍໜ້າໄປອີກ ຈົນທາງວົງບົ່ນອຸບວ່າຊັ້ນເດ. ຖ້າຮູ້ວ່າຄູບໍ່ໄດ້ເຮັດເອງແບບນີ້ ໄປຈ້າງ ຫຼືວ່າໄປດີວກັບຊ່າງໜ້າຈະຖືກກວ່າ. ສ່ວນນີ້ທາງຊ່າງຕ້ອງໄປຕາມກັບຄູ ເຊິ່ງເປັນຄົນວ່າຈ້າງເອງ ກໍຖືກຕ້ອງໃດ໋ ຖືກຕ້ອງ. ວົງຈ້າງຂ້ອຍ, ຂ້ອຍໄປຈ້າງຄົນອື່ນ, ແລ້ວຄົນອື່ນຊິມາຕາມເງິນນຳວົງບໍ່ໄດ້ ເພາະວົງຈ່າຍໃຫ້ກັບຄົນຈ້າງແລ້ວ. ມັນກໍຕ້ອງເປັນແບບຊັ້ນແລ້ວ. ລ່າສຸດທາງຊ່າງເຈົ້າຂອງງານ ໄດ້ມີການໂພສຖາມຫາຄູ່ກໍລະນີທ່ານດັ່ງກ່າວ ເພາະຍັງບໍ່ໄດ້ຈ່າຍເງິນໃຫ້ກັບຮ້ານເທື່ອ ແຕ່ວ່າຕອນນີ້ນະ ບໍ່ສາມາດຕິດຕໍ່ຫາຄູຄົນນັ້ນໄດ້. ແອັບຟ້າທີ່ເຄີຍໃຊ້ກະຕິດຕໍ່ບໍ່ໄດ້ ຄືປິດບ້ານຟ້າໜີໄປແລ້ວ. ຊ່າງໄດ້ສົ່ງງານ ແລະ ນັດຊຳລະເງິນຕັ້ງແຕ່ປີ 68 ຈົນປັດຈຸບັນປີ 69 ຈະເລີ່ມລະດູການໃໝ່ແລ້ວທຸກຄົນເອີຍ. ໜ້າສົງສານບໍ່? ໜ້າສົງສານທີ່ສຸດ. ຄົນທຳງານ ຄົນຄົນນີ້ ຄູສອນເຕັ້ນຄົນນີ້ ຖ້າຢ່າໃຫ້ເຂົາເປີດຊື່ນະ, ຄັນເຂົາເປີດຊື່ອອກມານີ້ ເຈົ້າໄປຢູ່ວົງໃດ ເຈົ້າຫາກິນກັບວົງໝໍລຳຍາກແລ້ວ, ບໍ່ມີໃຜເອົາເຈົ້າແລ້ວ. ແລະ ຂ້ອຍກໍບໍ່ຮູ້ ເມືອງອຸດອນນີ້ມັນມີຈັກວົງ? ຕາມທີ່ຂ້ອຍຮູ້ ເມືອງອຸດອນນະ ມີວົງສຽງວິຫົກ ແລະ ກໍມີວົງສຽງອີສານ ສອງວົງນີ້ແຫຼະ. ຂ້ອຍບໍ່ຮູ້ວ່າວົງໃໝ່ເກີດຂຶ້ນໃໝ່ນີ້ມີວົງໃດແດ່, ແຕ່ວ່າອັນນີ້ຂ້ອຍຮູ້ມາເປັນສອງວົງ, ແຕ່ຂ້ອຍບໍ່ໄດ້ວ່າເປັນວົງໃດນະ, ອາດຈະມີວົງທີສາມ ວົງທີສີ່ ຢູ່ທາງເມືອງອຸດອນ, ແຕ່ຂ້ອຍກໍບໍ່ແນ່ໃຈ. ແຕ່ຂ້ອຍເບິ່ງແລ້ວນະ ມັນເປັນໄປໄດ້ບໍ່ ຊິເປັນວົງສຽງວິຫົກນີ້? ຄືຊິເປັນໄປບໍ່ໄດ້ນະ ພາຍໃຕ້ການນຳພາທີມງານຂອງບອດນຸ ບອດນົກນີ້ທ່ານຜູ້ຊົມ, ຫຼືຈະເປັນສຽງອີສານ ອາດຈະເປັນໄປໄດ້ທ່ານຜູ້ຊົມເອີຍ. ດຽວຈະເຂົ້າໄປສອດສ່ອງດີບໍ່? ຊ່ວງນີ້ນີ້ ມີຄົນເຄື່ອນໄຫວບໍ່ ກ່ຽວຂ້ອງກັບເງິນເງິນຄຳຄຳ? ມື້ວານມື້ກ່ອນນີ້ເຫັນບອດນຸລາວອອກມາເຄື່ອນໄຫວຢູ່ເດ້ ກ່ຽວຂ້ອງກັບເງິນເງິນຄຳຄຳ ທ່ານຜູ້ຊົມເອີຍ. ແຕ່ວ່າເອົາລະທຸກຄົນ, ເລື່ອງວ່າຈະເປັນວົງໃດນັ້ນ ເຮົາກໍບໍ່ຮູ້ ແລະ ທຸກຄົນກໍໄປຄິດເອົາເອງວ່າໜ້າຈະເປັນວົງໃດ, ໄປເຂົ້າສອດສ່ອງຕາມທີ່ເພຈວົງຂອງເຂົາເອົາເອງວ່າຊ່ວງນີ້ທາງວົງເຂົາມີການເຄື່ອນໄຫວກ່ຽວຂ້ອງກັບເງິນເງິນທອງທອງຫຼືບໍ່, ກໍເຂົ້າໄປເຄື່ອນໄຫວເອົາເນາະ. ເພາະຜູ້ເຂົາເຈົ້າຂຽນຂ່າວລົງມາ ເຂົາບອກວ່າເມືອງອຸດອນ, ໝໍລຳເມືອງອຸດອນ. ຈະເປັນວົງໃດນັ້ນ ໃຫ້ທຸກຄົນໄປຄາດໄປເດົາເອົາເອງ. ແຕ່ສຳລັບໂຕຂ້ອຍວ່າເຮັດແບບນີ້ມັນບໍ່ຖືກຕ້ອງ. ຄົນແບບນີ້ນີ້ຄວນຈະເປີດເຜີຍຊື່ມາໂລດວ່າຄູສອນເຕັ້ນຄົນນັ້ນຊື່ວ່າຈັ່ງໃດ, ສັງກັດວົງໃດ ຂຽນມາໂລດ, ເພື່ອບໍ່ໃຫ້ວົງອື່ນຕົກເປັນເຫຍື່ອ, ເພື່ອບໍ່ໃຫ້ຮ້ານອື່ນຕົກເປັນເຫຍື່ອ. ຄັນຖ້າລາວເຮັດກັບວົງນີ້, ລາວເຮັດກັບຮ້ານນີ້, ອີກບໍ່ດົນເງິນລາວກໍໝົດ, ເງິນລາວໝົດແລ້ວ ລາວກໍໄປເຮັດກັບວົງໃໝ່, ເຮັດກັບຮ້ານໃໝ່ໄປຕິກໆ. ມັນຈະເປັນສິ່ງທີ່ສ້າງຄວາມເສຍຫາຍໃຫ້ກັບວົງການໝໍລຳ ແລະກະຊ່າງທຳຊຸດ, ທ່ານຜູ້ຊົມ FC ແຟນຄລັບ. ຝາກໄວ້ໃຫ້ຄິດພຽງສ່ຳນີ້ກໍແລ້ວກັນ. ສ່ວນຈະເປັນວົງໃດນັ້ນ ຂ້ອຍຈະຕິດຕາມຢ່າງໃກ້ຊິດ. ຖ້າຫາກວ່າມີຂໍ້ມູນຂ່າວສາວ ຂ່າວເລື່ອງລາວກ່ຽວກັບເຫດການນີ້ຫຼຸດອອກມາຕື່ມ, ຂ້ອຍກໍຈະຮີບນຳສະເໜີໃຫ້ບັນດາ FC ແຟນຄລັບໄດ້ຮັບໄດ້ຮູ້ເບິດສູ່ຜູ້ສູ່ຄົນ. ຝາກຄົນລະໜຶ່ງໄລ້, ຝາກຄົນລະໜຶ່ງແຊ ເພື່ອເປັນກຳລັງໃຈໃຫ້ຂ້ອຍຕາມເລື່ອງລາວນີ້ມາເລົ່າຂ່າວອີກຄັ້ງໜຶ່ງ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.